ນີ້ແຫຼະເນາະທຸກຄົນ, ບູຮານເພິ່ນເວົ້າ ເຮັດດີມີສີແກ່ຕົວ, ຖ້າແມ່ນເຮັດຄວາມຊົ່ວນີ້ພາຕົວໝົນໝອງ. ລ່າສຸດເຈົ້າຂອງລົດພ້ອມກັບປະຊາຊົນພົນລະເມືອງດີຊ່ອຍກັນຈັບໂຈນທີ່ມາລັກລົດຢູ່ບ້ານແຈ້ງສະຫວ່າງ ເມືອງໂພນໂຮງ ແຂວງວຽງຈັນ ປະເທດລາວ ແລ້ວສົ່ງຕົວໃຫ້ເຈົ້າໜ້າທີ່ດຳເນີນການຕາມກົດໝາຍ. ໄປເບິ່ງຄລິບກັນເລີຍທຸກຄົນ. ມຶງມີ ໝູ່ມຶງຕ້ອງມາສົ່ງມຶງນີ້ນະ ຖ້າມຶງບໍ່ມາສົ່ງມຶງບໍ່ມາດອກ ມຶງຊິຮູ້ຫຍັງ? ບ້ານເຈົ້າຢູ່ໃສ? ບອກໂລດ ບ້ານຢູ່ໃສ? ບ້ານບໍ່ເຈັບໂຕ. ເອີ ຈັບມັນເມຍ ຖາມມັນຊື່ໆ. ໄປບໍ່? ເພາະມັນເຈົ້າໜ້າທີ່ແລ້ວກໍແລ້ວ. ມັນຍັງມາແລ້ວ. ມຶງຕັ້ງກວນຕີນເນາະ ມີງານນີ້ມຶງກໍຍັງມາກວນເນາະ. ໂອ້ ໂດຍ ເຮົາກໍຜິດນະ ຢ່າມາແລ້ວ ເອົາເລີຍ ເອົາຄຸກປານໃດ ມັນຄິດເຫັນກັນໄວ້ ຂ້ອຍຢູ່ບໍ່ດົນດອກ. ຢ່າເວລາ ໂດນກໍຢ່າ ບໍ່ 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 ເຮັດມາຫຼາຍແລ້ວ ອັນພວກລັກນີ້ນະ. ລົດເຂົາຢູ່ງານນີ້ ເຂົາເຄີຍເສຍສອງຄັນລະ ເດືອນໜຶ່ງມານີ້ນະ. ມັນກໍໃຈຂະໜາດເນາະ ພຸ້ນນະ ເກັ່ງຂະໜາດນີ້ ຫົກຫຼ່ຽມຊິເປັນຈັ່ງໃດແທ້? ກູຄົນຍັງໄຂບໍ່ໄດ້. ເຮົາຄົນນີ້ກໍຍັງໄມ່ເຮັດເລີຍ ເຮົາກໍເປັນຄົນໄມ່ຮູ້ແລ້ວ ເຊົາ ຫາຢູ່ຫາກິນນຳບ້ານເຮົາ. ບໍ່ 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 ເຄີຍລັກຫຼາຍເທື່ອແລ້ວ ແຕ່ລົດໃຫຍ່ນະ ເຄີຍມາແຖວນີ້ຫຼາຍເທື່ອ. ໂອ້ ມັນເອົາແລ້ວ ມັນເອົາຫຼາຍເທື່ອແລ້ວ. ເອີ ມັນເອົາແລ້ວ. ເອົາ ກູຊິເຊັດໃຫ້ກໍໄດ້ນະ ດຳເສື້ອ ໂອ້ຍ ຊິມີຫຍັງ? ເອີ ນີ້ມັນກໍຍັງເຮັດເນາະ. ເອີ ກູກໍຍັງເປັນໂຈນທີ່ດີຢູ່. ເອີ ມາລະດັບສາມຄົນ. ໂອ້ຍ ບໍ່ເຫຼືອ ມັນມານີ້ ລົດນີ້ມັນໄປບໍ່ໄດ້ ມັນຕ້ອງໂທບອກເຂົາລົດມາເອົາລົດນີ້. ຄັນອອກແຕ່ນີ້ໄປແລ້ວບໍ່ໄດ້ແລ້ວລົດນີ້ນະ. ແມ່ນລະແມ່ນ. ເອີ ມັນມີສາຂາມ ປຸບປັບ ເອົາລົດມາຂຶ້ນລົດແລ້ວພວກນີ້. ມຶງເວົ້າດີໆໂລດ. ນີ້ເຫັນບໍ່? ເວົ້າດີໆ ເວົ້າດີ ຕອບດີໆໂລດ. ວ່າເຈົ້າມາຈັກຄົນ ເຈົ້າບອກມາໂລດ. ບໍ່ ເຈົ້າເວົ້າດີໆ ເຈົ້າວ່າ ເຈົ້າເອົາບໍ່ໄດ້ດອກ ມັນມາບໍ່ໄດ້. ເວົ້ານະ ແນ່ໂລດ ເຈົ້າເວົ້ານະ. ດຽວນີ້ເຈົ້າກໍຍັງເຮັດລອຍໃຈ ໃຫ້ມັນເຢັນ ນ້ຳມັນນະ. ໂອ້ ກູກຳລັງກິນເບຍຊິແຊບເວີຍ. ເອີ ແມ່ນເນາະ ລັກຫຼາຍເທື່ອເລີຍ. ໂອ້ຍ ຄັນບໍ່ມັນບໍ່ມາ ມັນບໍ່ເຮັດໄດ້ດອກແຖວນີ້ນະ. ຂະໜາດລະເຊົາ ບັດນີ້ເລີກໄປແລ້ວ ເປັນຄົນດີ ບັດນີ້ບໍ່ເຮັດ ຫາກິນນຳບ້ານນຳເມືອງເພິ່ນບໍ່ເຮັດ. ບໍ່ໃຫຍ່ເຮົາເຖົ້າແລ້ວ ເສຍເວລາເຂົ້າຄຸກເຂົ້າຄານະ. ບໍ່ ທຳມະດາຈັບໄດ້ນີ້ຕັດມືນິ້ວໜຶ່ງໄດ໋ ຕັດນິ້ວໜຶ່ງແມ່ນ. ໂອ້ ຕັດມືຈັ່ງໃດ ເຂົາເຈົ້າເອົາຄ້ອນຕີມັນທຸກມືນະ. ບໍ່ ບໍ່ ບໍ່ເຮັດແນວນັ້ນ ມັນທໍລະມານ ຕັດມືເອົາ. ເອົາ ບໍ່ເຮັດແນວນັ້ນນະ ທຳມັນເຈັບ ມັນອັນດີ ຕັດມືນິ້ວໜຶ່ງແລ້ວແລ້ວໂລດ ຄິດຈົນຕາຍ. ໂອ້ ຕອບແມ່ ເຈົ້າມາກັບໃຜ? ເຈົ້າເວົ້າດີໆແມ່ ເຈົ້າເວົ້າດີແມ່ ເຈົ້າເວົ້າດີໆ ເຈົ້າເວົ້າຄັກແນ່ ຮະ? ໂອ້ຍ ມັນຊິກ້າແລ່ນຫຍັງເກາະ? ບໍ່ໜີດອກ ເວົ້າດີໆໂລດ ບໍ່ໜີດອກ. ເຈົ້າມາກັບໃຜ? ເຈົ້າມາ ບໍ່ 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 ຂ້ອຍເກັບເອົານະ. ແຖວນີ້ເຈົ້າຄືຊິເມົາຕະຫຼອດເນາະ ລົດເນາະ. ເອົາ ເອົາ ບໍ່ ເຈົ້າເວົ້າດີໆ ຮະ? ຂ້ອຍເບິ່ງເຈົ້ານີ້ເມົາຕະຫຼອດ ລົດແຖວຄຸ້ມນີ້ນະ ແຖວບ້ານນີ້ ຂ້ອຍແມ່ນບໍ່? ເຈົ້າເວົ້າໂລດ. ເຂົາບອກເຈົ້າບໍ່ຮູ້ດອກພື້ນທີ່ນີ້ນະ. ເຈົ້າຕອບອີກບາດໜຶ່ງ ເຈົ້າມາແຕ່ບ້ານໃດ? ເວົ້າຄັກແນ່. ເຈົ້າເວົ້າດີເບິ່ງດູ. ບອກເຂົາແມ່. ຮະ? ເວົ້າຄັກແນ່ແມ່. ເຈົ້າແມ່ນຫຍັງ ເຈົ້າຂ້າມມາປົນປັນງານເສີຍ. ເຈົ້າຮູ້ບໍ່? ເຂົາລະມ່ວນຢູ່. ຂ້ອຍຄິດວ່າເຂົາຕີກັນຊະດອກ ຄືທີ່ວ່າຜົວເມຍເຂົາຜິດກັນ. ໂອ້ ບັກຫ່າມເອີຍ. ຕາຍ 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 ດຽວນີ້ເຮັດເລີຍ. ໂອ້ ກູໄດ້ໃຈບຸນຄືຫຍັງ. ວ່າຍັງບໍ່ມາປານນີ້ ພວກການບ້ານນີ້. ໂອ້ ມຶງນີ້ ອ້າຍເອົາໜ້າລາວອອກມາ ແມ່ນລາວຂີ້ລັກ ລາວຍັງບໍ່ອາຍ. ມາເບິ່ງພີ້ກ່ອນນະ ມາພີ້ ມາພີ້ ກູຊິຖາມມຶງບາດໜຶ່ງໄວ້ ກູຖາມມື້ດຽວມາ ກູຊິຖາມມື້ດຽວ. ມຶງບໍ່ຕ້ອງອາຍ ຕອນມຶງມາລັກລົດເຂົາເດ້ ມຶງຮູ້ບໍ່ງານນີ້ ມຶງຮູ້ຫວາ ງານນີ້ເຂົາມ່ວນຄືຫຍັງນີ້? ບໍ່ ມຶງເວົ້າດີໆ ມຶງເວົ້າ ກູຖາມມຶງ ກູຖາມມຶງບໍ່? ມຶງມາລັກລົດເຂົານີ້ນະ ມຶງບໍ່ຕ້ອງກົວ ບໍ່ຕ້ອງອາຍເຂົາ. ລົດມຶງເອົາໄປນີ້ນະ ມຶງລາຄາເທົ່າໃດ ກໍເຂົາຊິໄດ້ເງິນມາ ມຶງເວົ້າດີ. ຄລິບນີ້ກໍຝາກເປັນອຸທາຫອນສອນໃຈໃຫ້ກັບຜູ້ທີ່ຢາກລັກເລັກຂະໂມຍໜ້ອຍເດີທຸກຄົນເດີ. ຖ້າແມ່ນສິ່ງໃດທີ່ເຮົາເຮັດໄປແລ້ວມັນບໍ່ດີ ຖ້າແມ່ນຖືກຈັບໄດ້ໄລ່ທັນ ກໍເປັນແບບນີ້ແຫຼະ ເສຍໜ້າເສຍຕາ ເສຍໜ້າພໍ່ໜ້າແມ່ ເສຍໜ້າຍາດຕິພີ່ນ້ອງ. ບັດນີ້ຕໍ່ໄປກໍຊິເປັນຕາບາບຂອງສັງຄົມແລ້ວບັດນີ້ ໄປທາງໃດກໍອາຍແຫຼະ ໄປທາງໃດຜູ້ໃດກໍເວົ້າ ບັກຂີ້ລັກ ບັກຂີ້ຂະໂມຍ. ອັນນີ້ກໍເປັນບົດຮຽນວ່າ ສົມມຸດວ່າເຮົາພາດໄປແລ້ວ ສັງຄົມກໍຍາກທີ່ຈະໃຫ້ອະໄພເຮົາ ແລ້ວກໍຍາກທີ່ຈະ ມອງວ່າເຮົາເປັນຄົນດີຫັ້ນນະ. ເພາະສະນັ້ນ ຄລິບນີ້ເປັນອຸທາຫອນເຕືອນໃຈເລີຍວ່າ ກ່ອນຊິເຮັດ ກ່ອນຊິທຳຫຍັງລົງໄປ ໃຫ້ຄິດຄັກໆສາກ່ອນ ກ່ອນທີ່ເຮົາຊິເຮັດຊິກະທຳ ເພາະວ່າບາງເລື່ອງນີ້ມັນຜິດພາດໄປແລ້ວນີ້ ມັນເອົາຄືນມາຍາກເດີທຸກຄົນ.